ສະບາຍດີ. ມື້ນີ້ຂ້ອຍຈະມາສອນ ຫຼືວ່າມາແນະນຳການ cover ໂຕ MP4 ໃຫ້ໄປເປັນ MP3 ເນາະ, ກໍຄືແປງໄຟລ໌ວິດີໂອ ຫຼືໄຟລ໌ສຽງຕ່າງໆທີ່ເປັນ MP4 ໃຫ້ກາຍມາເປັນ MP3. ກໍຄືຕົວຢ່າງ ເຮົາມີເພງທີ່ເປັນ MP4 ແຕ່ເຮົາຢາກປ່ຽນໃຫ້ມັນເປັນ MP3 ໄວ້ຟັງຢູ່ໃນໂທລະສັບເນາະ. ວິທີການປ່ຽນ MP4 ໃຫ້ໄປເປັນ MP3 ເປັນແນວໃດນັ້ນ ເຮົາໄປເບິ່ງນຳກັນວ່າຕ້ອງໃຊ້ໂປຣແກຣມໃດໃນການປ່ຽນແປງເນາະ. ໂອເຄ ສຳລັບໂປຣແກຣມທີ່ໃຊ້ໃນການປ່ຽນ MP4 ໃຫ້ເປັນ MP3 ນັ້ນກໍຄືໂປຣແກຣມຕົວນີ້ເລີຍເນາະ Format Factory. ດອບຄລິກເຂົ້າໄປ ໜ້າຕ່າງກໍຈະປະມານນີ້. ສຳລັບຕົວນີ້ເນາະ ກໍຄືມັນຈະມີເປັນວິດີໂອ, ວິດີໂອມັນຈະເວົ້າເລື່ອງພວກ ມັນຈະມີ MP4 ມີ MKV ມີ AVI. ພວກນີ້ເປັນຕະກູນທີ່ເປັນວິດີໂອເນາະ, ມັນສາມາດແປງຈາກ MP4 ໃຫ້ເປັນ AVI, ແປງຈາກ AVI ໃຫ້ເປັນ MP4, ແປງຈາກ AVI ໃຫ້ເປັນ MKV, ປ່ຽນຈາກ MKV ໃຫ້ເປັນ MP4. ພວກນີ້ມັນສາມາດປ່ຽນແປງຫາກັນໄດ້ເນາະ. ໂອເຄ ຕົວນີ້ມາອະທິບາຍ ຍັງບໍ່ເຂົ້າເລື່ອງຕົວປ່ຽນ MP3 ເປັນ MP4, MP4 ເປັນ MP3 ເທື່ອເນາະ. ຕົວນີ້ມາເວົ້າເລື່ອງແນະນຳໜ້າຕ່າງຂອງໂປຣແກຣມຈັກໜ້ອຍໜຶ່ງກ່ອນ. ແລ້ວກໍໂຕນີ້ເວົ້າເລື່ອງສຽງ, ສຽງມັນຈະມີ MP3 ຫຼັກໆທີ່ເຮົາຮູ້ ແລ້ວມັນຈະມີພວກ WMA ແລ້ວກໍມີ APE ມີພວກນີ້ຫຼາຍໆອັນເນາະ. ແຕ່ເຮົານິຍົມໃຊ້ກໍຄື MP3. ສຳລັບສຽງບາງສຽງທີ່ເຮົາອັດມາ ມັນບໍ່ເປັນ MP3 ບາງເຄື່ອງມັນອັດເປີດບໍ່ໄດ້ຫັ້ນນະ, ເຮົາກໍສາມາດໃຊ້ໂປຣແກຣມນີ້ປ່ຽນຈາກນາມສະກຸນນັ້ນໄປຫາເປັນ MP3 ໄດ້ເນາະ. ພວກ MP4 ກໍຄືກັນ, ພວກໃດທີ່ມັນເປີດບໍ່ໄດ້ ປົກກະຕິມັນເປີດໄດ້ກໍຄື MP4 ທີ່ມັນເປັນນາມສະກຸນອື່ນພວກນີ້ນະ, ເຮົາສາມາດປ່ຽນໃຫ້ມັນເປັນ MP4 ໄດ້ເນາະ. ແລ້ວກໍພວກຮູບພາບກໍເຊັ່ນດຽວກັນ, ພວກເປັນ JPEG PNG ຫຍັງພວກນີ້ເນາະ, ເຮົາກໍສາມາດປ່ຽນຈາກ JPG ນີ້ມາເປັນ PNG ນີ້ມາເປັນ GIF ຫຍັງພວກນີ້ ມັນກໍສາມາດແປງໄປຫາກັນໄດ້ເນາະ, ຄືໄອຄອນຫຍັງກໍປ່ຽນ ຕ້ອງ ໂອເຄ ນີ້ມາເຂົ້າວຽກຂອງເຮົາກໍຄື ປ່ຽນຈາກ MP4 ໃຫ້ໄປເປັນ MP3. ກ່ອນອື່ນໝົດເລີຍ ເຮົາກໍຕ້ອງມີໄຟລ໌ MP4 ເພື່ອຈະໄປປ່ຽນໃຫ້ເປັນໄຟລ໌ MP3 ເນາະ. ໂອເຄ ດຽວນີ້ຂ້ອຍໄດ້ໂຫຼດໄຟລ໌ MP4 ໄວ້ທີ່ດາວໂຫຼດຮຽບຮ້ອຍແລ້ວ, ແລ້ວມາເບິ່ງນຳກັນ. ໂອເຄ ຫຼັງຈາກເຮົາເຂົ້າມາຮອດໂປຣແກຣມຈັ່ງຊີ້ເນາະ, ເຮົາຈະປ່ຽນຈາກ MP4 ໄປເປັນ MP3. ເພາະສະນັ້ນເຮົາກໍໄປຕ້ອງໄປເລືອກ MP3 ເຂົ້າໜ້າຕ່າງຂອງສຽງ ປຶບ ແລ້ວມາເລືອກ MP3. ຄວາມໝາຍທີ່ເຮົາເລືອກ MP3 ນີ້ກໍຄື ເຮົາຈະປ່ຽນນາມສະກຸນຂອງ MP4 ມາເປັນ MP3 ເນາະ, ສັງເກດເປັນ MP3 ກໍຄືເຮົາຈະເລືອກ MP4 ໃຫ້ມັນມາເປັນ MP3. ຈາກນັ້ນກໍເພີ່ມໄຟລ໌ ແລ້ວກໍມາເລືອກໄຟລ໌ທີ່ເຮົາຕ້ອງການຈະປ່ຽນໃຫ້ເປັນ MP3 ເນາະ. ຕົວນີ້ກໍຄືໄຟລ໌ MP4 ເນາະ, ໄຟລ໌ MP4 ທີ່ຂ້ອຍໄດ້ໂຫຼດມາ ມັນຈະມາຢູ່ບ່ອນດາວໂຫຼດນີ້ເນາະ. ຕົວນີ້ເປັນໄຟລ໌ MP4 ທີ່ຂ້ອຍຫາກໍໂຫຼດມາໃໝ່ໆ ເອງ. ໂອເຄ ບາດນີ້ກໍເລືອກໄຟລ໌ທີ່ເຮົາຕ້ອງການແປງຫັ້ນ, ຄລິກແປັບໜຶ່ງ Open. ໂອເຄ ສັງເກດຈຸດນີ້ເນາະ, ເຮົາສາມາດປ່ຽນແປງໄດ້ເນາະ. ມັນບອກວ່າເວລາທີ່ເຮົາແປງໄຟລ໌ MP4 ຕົວນີ້ ແລ້ວມັນຈະກາຍໄປເປັນ MP3 ແລ້ວມັນຈະໄປຢູ່ຊ່ອງ C/FF ກໍຄື Format Factory ເນາະ ໂຕຂອງມັນຫັ້ນ. ກໍເຂົ້າໄປເບິ່ງຕາມນີ້ເລີຍເນາະ ຈື່ຕົວນີ້ໄວ້ເນາະ. ຕົວນີ້ເຮົາສາມາດແປງໄດ້ວ່າເຮົາຕ້ອງການໃຫ້ມັນໄປຢູ່ໃສ ແຕ່ຂ້ອຍຈະໃສ່ຄ່າເລີ່ມຕົ້ນຂອງມັນເລີຍເນາະ. ຄັນຜູ້ໃດຢາກໃຫ້ມັນໄປຢູ່ບ່ອນຊ່ອງ D ຊ່ອງ C ຢູ່ເດັສທັອບ ຢູ່ອີ່ຫຍັງກໍສາມາດປ່ຽນແປງເລືອກບ່ອນທີ່ມັນຈະໄປຢູ່ໄດ້ເນາະ. ໂອເຄ ຫຼັງຈາກນັ້ນກໍກົດຕົກລົງ. ໂອເຄ ສັງເກດເບິ່ງ ມັນຈະບອກລາຍລະອຽດຢູ່ຊີ້ເນາະ. ດຽວຂໍຂະຫຍາຍພາບໃຫຍ່. ເນາະ ຕົວທີໜຶ່ງນີ້ມັນຈະບອກວ່າຊື່ເພງຫັ້ນແມ່ນຫຍັງ ແລ້ວກໍເບິ່ງຫຼັກໆກໍຄືນາມສະກຸນ ມັນຈະບອກວ່ານາມສະກຸນຕົວນີ້ເປັນ MP4 ຂະໜາດຢູ່ສ່ຳນີ້ 64 ປາຍນີ້ ແລ້ວຖານະທີ່ເຮົາຈະແປງຈາກ MP4 ນີ້ໄປເປັນກໍຄື MP3 ແລະ ບ່ອນທີ່ມັນຈະໄປຢູ່ຄືຊ່ອງ C ແລ້ວກໍໂຕ FF ເອົາພຸດຕົວນີ້ ແລ້ວກໍຕາມດ້ວຍຊື່ເພງ ແລ້ວມັນຈະກາຍເປັນ MP3. ໂອເຄ ຕົວນີ້ມັນຈະບອກຂໍ້ມູນຂອງການທີ່ເຮົາຈະປ່ຽນ MP4 ມາເປັນ MP3. ຈາກນັ້ນເຮົາກົດເລີ່ມເລີຍ ກໍຄືສະຕາດເລີ່ມປ່ຽນຈາກ MP4 ໃຫ້ເປັນ MP3 ເນາະ. ໂອເຄ ຈື່ແຫຼ່ງທີ່ຢູ່ຂອງມັນນີ້ເນາະ ເພື່ອວ່າເຮົາຈະເຂົ້າໄປເບິ່ງ MP3 ຂອງເຮົາ. ໂອເຄ ຊ່ອງ C FF ຊ່ອງ C FFO ເອົາພຸດ. ໂອເຄ ເຫັນບໍ່ ເພງກໍຈະມານີ້ເນາະ. ໂອເຄເນາະ ຕົວນີ້ກໍຈະເປັນເພງ ເປີດຟັງ. ຊື່ເພງເນາະ. ມັນຈະກາຍເປັນ MP3 ແລ້ວຕອນນີ້ເນາະ. ເຖິງບໍ່ແມ່ນກັບຕັນອາເມລິກາ ແຕ່ນ້ອງກໍຮັກອ້າຍຫຼາຍກວ່າ. ໂອເຄ ແລ້ວເຮົາຈະມາເບິ່ງໂຕຕົ້ນສະບັບມັນ ກໍຄືເປັນໄຟລ໌ MP4 ເນາະ ຈະຢູ່ບ່ອນດາວໂຫຼດ. ໂອເຄ ກໍຄືຕົວນີ້ເນາະ ເປັນໄຟລ໌ MP4. ໂອເຄ ດຽວຈະກັອບປີ້ມາໄວ້ກັບບ່ອນດຽວເມື່ອກີ້ໃຫ້ເບິ່ງ. ເພສເນາະ ໄຟລ໌ທີ່ເຮົາແປງໄປເມື່ອກີ້ກໍຄືໄຟລ໌ MP4 ນີ້ໃຫ້ມັນເປັນ MP3 ຕົວນີ້ເນາະ. ດຽວຈະໃຫ້ເບິ່ງນາມສະກຸນມັນ. ໂອເຄ try try ເນາະ ສັງເກດເຫັນວ່າເພງຕົວນີ້ເປັນ MP3 ຕົວລຸ່ມນີ້ກໍຄື MP4. ເນາະ ເບິ່ງວ່າເພງດຽວກັນບໍ່. ໂອເຄ ນີ້ເປັນ MP4 ນະ MP3. ໂອເຄ ສຳລັບຄລິບນີ້ເນາະ ກໍຈະຂໍຈົບຄລິບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລ້ວກໍເຟສບຸກໂຮງຮຽນໄອທີ ເພື່ອບໍ່ໃຫ້ພາດຄລິບໃໝ່ໆ.